ເພິ່ນກໍເອົາເຮີໂລດແລ້ວ. ເບິ່ງແດ່ ນ້ອງຈະແນມເບິ່ງຫະ ແພງຢູ່ ແພງນ້ອງຢູ່. ຫຶ? ສະບາຍດີ ສະຫວັດດີ FC ເບິດທຸກຄົນທຸກທ່ານ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີ FC ເດີ ພໍ່ແມ່ພີ່ນ້ອງ ທ່ານຜູ້ຊົມທຸກທ່ານ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບາງ ພໍ່ແມ່ພີ່ນ້ອງ ເຟສບຸກບ່າວບາງຜູ້ໄທ ເປັນພາສາໄທເດີ ພໍ່ແມ່ພີ່ນ້ອງ. ຫຼາຍໆຄົນ ຫຼາຍໆຄອມເມັນ ກະເຫັນຄອມເມັນມາວ່າ ຄັນມາເຫັນເຮືອນສາວແດງແລ້ວນີ້ ສະອາດງາມຕາ, ຄັນມາເຫັນເຮືອນສາວແດງແລ້ວນະ ຮູ້ສຶກວ່າສະບາຍຕາ ວ່າຊັ້ນນະ. ໂອ້ ໄປ ດຽວຊິເຮົາໄປຫາເພິ່ນນຳກັນ ພໍ່ແມ່ພີ່ນ້ອງ. ປ້າ ບ່າວແຕງຄືມາຫາບຄັກແທ້ນະ ເຕັມກະທັງເລີຍແມ່ນຈັກອັນນະ. ເບິ່ງ ເບິ່ງ ເບິ່ງ. ເບິ່ງທຸກຄົນ ເພິ່ນອາບນ້ຳຫາກະແລ້ວ ແລ້ວກະຫາບນ້ຳຫາບໃນຊິໄດ້ເອົາມາໃຫ້ເມຍ. ຕິໂທ ຫາບເກັ່ງຂະໜາດເນາະ ຫາບເປັນຖັງໂລດ. ໃຜແຕ່ວ່າຢູ່ໄກເນາະ. ມາຮອດເຮືອນສາວແດງແລ້ວ ຕອນນີ້ກໍໄດ້ ພີ່ນ້ອງ. ສາວແດງເນາະ ເຮືອນສາວແດງ ບ່າວແຕງ ພໍ່ແມ່ພີ່ນ້ອງ. ສະບາຍດີສາວແດງ. ໂດຍ ສະບາຍດີ. ອຸ້ມລູກຍ່າງຢູ່ເນາະ ຊິນັ່ງຫຼິ້ນກໍມີໄດ້ແມ່ນບໍ່ເນາະ? ມີໃຫ້ແມ່ນັ່ງເລີຍບໍ່? ຫຶ? ຫຶ? ມີໃຫ້ແມ່ນັ່ງເລີຍບໍ່? ເອີຍ ໄປແລ້ວຊິຂາຍຂະໜົມໃຫ້ ຊື້ບໍ່ຂະໜົມໄປ? ເພິ່ນແນມເບິ່ງຄັກອີ່ຫຼີທຸກຄົນເນາະ. ມື້ນີ້ບ່າວບາງກະເຮົາມາເຮືອນສາວແດງເພິ່ນ ພໍ່ແມ່ພີ່ນ້ອງເນາະ. ຢ່າວ່າຂາຍໝົດແລ້ວ ຖ່ານຍັງຢູ່ເນາະ. ພໍ່ຄ້າຍັງບໍ່ທັນໄດ້ມາຊື້. ຍັງມີລົດເດ້. ອໍ ທີ່ຈິງໄປສົ່ງເພິ່ນ. ອໍ ຄັນມີລົດນີ້ໄປສົ່ງເລີຍ. ອັນນີ້ເພິ່ນບໍ່ມີລົດ ແລ້ວກະຍາກແນ່ເນາະ ສາວແດງເນາະ. ກໍຕ້ອງໄດ້ອັນໃສ່ຊອບແລ້ວປະໄວ້ແບບນີ້ທຸກຄົນເດ້. ຄັນວ່າອັນນັ້ນກະເພິ່ນເຊີລົດແລ້ວເອົາໄປຂາຍ ພໍ່ແມ່ພີ່ນ້ອງ ເພື່ອເຂົາຊິເຫັນເນາະ ເພື່ອເຂົາຊິມາຊື້ ກໍຍາກແຫຼະທຸກຄົນ. ຄັນເຮົາໄປຂາຍນີ້ຄືໄປສົ່ງຢູ່ເຮືອນເຂົາບໍ່? ໂອ້ ໄປສົ່ງເນາະ. ນີ້ເດ້ ໃຫ້ຄຳຕາ ວ່າຖ່ານເພິ່ນນະຍັງບໍ່ທັນໄດ້ຂາຍຈັກຊອບຊ້ຳລະວ່າ ນີ້ ນີ້ ດຽວໃຫ້ຄຳຕາ ເນາະ ຊິປະມານນີ້ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຢູ່ດີມີແຮງຢູ່ເນາະ. ຫຼານນ້ອຍກໍໄດ້ ນີ້ ເອີຍ ເອີຍ ເພິ່ນແນມເຫັນຢູ່ເດ້ ເຮັດ ເຮັດນັ້ນນະ ຄຳຕາເນາະ ຢູ່ກັບສາວແດງ ພໍ່ແມ່ພີ່ນ້ອງເອີຍ. ແລະ FC ເພິ່ນວ່າມາເຫັນເຮືອນສາວແດງນີ້ສະອາດງາມຕາວ່າຊັ້ນ ຢາກເຫັນຕະຫຼອດວ່າ ກໍເລີຍ ມາແລ້ວເນາະ ຢູ່ທາງນອກນີ້ແມ ເດີ່ນເຮີນເດີ່ນສານນີ້. ຄັນເດັກນ້ອຍຫຼິ້ນກໍຄືວ່າແຫຼະເນາະ. ຕາມພາສາເດັກນ້ອຍຫັ້ນແຫຼະ ແຕ່ກໍວ່າຍັງດີນະ ບໍ່ໄດ້ເປີນ ພໍພິລຶກ ບໍ່ມີຖົງຂະໜົກຂະໜົມຫຼາຍປານໃດ ພໍ່ແມ່ພີ່ນ້ອງ ຈົນເອີ້ນວ່າຮົກຫັ້ນນະ. ອັນນີ້ກໍຖືວ່າສະອາດນີ້ນະ. ເພິ່ນກະທຳຄວາມສະອາດຄູ່ມື້ຫັ້ນແຫຼະເນາະ ເບິ່ງກໍໄດ້ ເຮືອນຊານບ້ານຊ່ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ດີໃຈທີ່ເພິ່ນມີການພັດທະນາຂຶ້ນ. ທາງຫຼັງຄືວ່າເຫັນຂຸດລັກໂຮບໍ່ ທາງຫຼັງພຸ້ນ? ໂດຍ. ໂອ້ ໂຜຂຸດຜູ້ດຽວເລີຍ. ພໍດີ. ເຈົ້າວ່າຂາລູກນ້ອຍເນາະ. ໂດຍ. ກໍຊິຂຸດນຳບໍ່ໄດ້ແຫຼະ ອັນນີ້ກໍບໍ່ໄດ້ໃຫ້ແມ່ນັ່ງຊ້ຳ ອັນນີ້ກໍໄດ້. ຊື້ແລ້ວບໍ່ຂະໜົມນຳບ່າວນົງຫະ? ຮະ? ອ້າວ ເພິ່ນກໍເອົາເຮີໂລດແລ້ວ. ເບິ່ງແດ່ ນ້ອງຈະແນມເບິ່ງຫະ ແພງຢູ່ ແພງນ້ອງຢູ່. ຫຶ? ເບິ່ງແດ່ ນ້ອງແນມເບິ່ງຫະ ນ້ອງກໍແນມເບິ່ງຢູ່. ສ່ຳບຸນມີກັບບຸນເພັງເດ້ ພໍ່ແມ່ພີ່ນ້ອງ ບຸນມີກັບບຸນເພັງກໍແພງກັນແທ້ໆ ອັນນັ້ນກະ. ອັນນີ້ເຮົາຮຽນຫ້ອງເລີຍແລ້ວນາງ? ປ.1. ປ.1. ບຸນເພັງອະ ຢ່າໄປໂຮງຮຽນ ມີແຕ່ອຸປະສັກຫັ້ນນະ ເຂົາໜຶ່ງຝົນຕົກ ເຂົາໜຶ່ງແມ່ຄູໄຂ້ວ່າຊັ້ນ. ອ້າວ ບຸນເພັງເຮັດແລ້ວ. ອັນນີ້ຄືວ່າເພິ່ນໄດ້ຊິ້ນໃໝ່ແລ້ວໄດ໋ ຜູ້ນັ້ນກໍໄດ້. ເພິ່ນກໍຊິນຸ່ງສິ້ນໄປໂຮງຮ່ຳໂຮງຮຽນ ພັດຍາກໄປສົ່ງ. ບັດລູກສາວເຈົ້າເດ ໄປສົ່ງບໍ່? ບໍ່ ໄປກັບໝູ່ນີ້. ໂອ້ ຄັນເພິ່ນໃຫຍ່ກວ່າບຸນເພັງນັ້ນນີ້ເນາະ. ໃຫຍ່ກວ່າອັນນີ້ ໃຫຍ່ ຕອນນັ້ນນ້ອຍໆ. ບຸນເພັງຍັງນ້ອຍຢູ່ທຸກຄົນເອີຍ. ເອົາ ສະບາຍດີບ່າວແຕງ. ສະບາຍດີ. ໂດຍ ເພິ່ນຫາບນ້ຳມາໄວ້ ພໍ່ແມ່ພີ່ນ້ອງ ຫາກອາບນ້ຳແລ້ວ ເພິ່ນວ່າອາກາດຮ້ອນແຮງ. ນີ້ ເຕົາຖ່ານເພິ່ນກໍຄືວ່າແຫຼະ ຖະຫຼົ່ມໝົດແຫຼະ ພໍ່ແມ່ພີ່ນ້ອງ ຫຼົ່ມສຸດດິນໝົດແຫຼະ ເພິ່ນກໍເລີຍທຸບອອກເນາະ. ຄັນວ່າອັນເພິ່ນຊິໃຫ້ລູກເພິ່ນນັ່ງເພິ່ນນີ້ນີ້ບໍ່ໄດ້ເດ້ນີ້ ຕ້ອງໄດ້ຍ່າງໄປເລື້ອຍໆ ເພິ່ນຍັງບໍ່ແອບທຸກຄົນ. ຄັນຊັ້ນນີ້ເພິ່ນຊິແອບເດ້ ເພິ່ນຊິແອບ ເພິ່ນຊິໄຫ້ທຸກຄົນເດ້. ຄຳຕາຄຳເຕັມ. ເອົາ ດຽວບ່າວບັງໃຫ້ເບິ່ງອ້ອມຮອບເດີ ເຮືອນເພິ່ນ. ໄກ່ກາລາຫຸ້ງ ເຫັນບໍ່ ທຸກຄົນມາເຫັນແລ້ວກໍສະອາດງາມຕາເນາະ. ໃຜໆກໍຢາກເຂົ້າມາແບບນີ້ນະ ເຮືອນຊານບ້ານຊ່ອງເພິ່ນສະອາດເນາະ. ພຸ້ນ ເທິງເຮືອນເພິ່ນ ຕົວນີ້ເດີ ຕົວນີ້ຈະເປັນເທິງເຮືອນເພິ່ນ. ມາໄວ້ ມັນຊິເຢັນ ມັນຊິລະລາຍເລີຍ. ນີ້ຄືເຮືອນຊານບ້ານຊ່ອງເພິ່ນເດີທຸກຄົນ. ຝົນກໍຄືຊິບໍ່ໄດ້ຕົກແຮງດອກ ເບິ່ງເຊົ້ານີ້ເນາະ. ຂ້ອຍໃຫ້ເຈົ້າກິນ ຂ້ອຍໃຫ້ຕາຜູ້ດຽວ. ທີ່ເຮົາມາເຄີກັນເນາະ ຂຽວກຸ້ມເລີຍພໍ່ແມ່ພີ່ນ້ອງ. ຫົດແຕ່ນ້ຳຊື່ໆຕິນີ້. ໂອ້ ໃສ່ ໃສ່ຝຸ່ນແລ້ວ. ຝົນຕົກ ຝົນຕົກແຮງບໍ່ເຊົ້ານີ້? ບໍ່ ນີ້ ບໍ່ແຮງເນາະ ພໍແຕ່ດິນປຽກເນາະ. ຄຳຕາໃຫຍ່ ລາວກິນຜູ້ດຽວ. ພໍແຕ່ດິນປຽກທຸກຄົນ ແຕ່ວ່າໝາກຖົ່ວ ໝາກເຂືອ ໝາກເຂືອເພິ່ນນີ້ອອກດອກແລ້ວນີ້. ຊິໄດ້ເປັນໝາກແລ້ວເດ້. ກຳລັງຊິໃສ່ປຸ໋ຍນີ້ ກິນແລ້ວກໍແປງ ມັນມີປຸ໋ຍໃສ່ນະ ກໍຊິງາມເນາະ. ມັນມີປຸ໋ຍໃສ່ນີ້ງາມເດ້ເພິ່ນວ່າ. ອັນນີ້ຝຸ່ນ ຝຸ່ນ ມີແຕ່ຝຸ່ນ ບໍ່ໄດ້ຫຼາຍ. ເພາະວ່າມັນເປັນດິນອັນບ່ອນເຮົາຢູ່ເດ້ເນາະ. ຢູ່ແຕ່ເກົ່ານີ້ມັນກໍຊິງາມພໍ່ແມ່ພີ່ນ້ອງ. ນີ້ຄືເພິ່ນປູກນີ້ ນີ້ຂຽວກຸ້ມໝົດເລີຍພໍ່ແມ່ພີ່ນ້ອງ. ມັນທັນໃຫຍ່ເນາະ. ມັນທັນໃຫຍ່. ພຸ້ນແຫຼະ ແດດບົດພຸ້ນແຫຼະເນາະ ຊິໄດ້ຂຸດອັນໂຮອີກເນາະ. ກໍບໍ່ໄດ້ເຫິງແລ້ວ ອັນນີ້ກໍໃກ້ຊິແລ້ວແລ້ວ. ຂຸດອັນນີ້ນະ. ຄ່ອຍຂຸດໄປເທື່ອນ້ອຍເນາະ. ມື້ໜຶ່ງ ມື້ໜຶ່ງເດ້ ໂອ້ຍ ມື້ລະ 5 ຫຼັກ ກໍຫຼາຍເທື່ອ 5 ຫຼັກກໍເຕັມເດ້. ແຕ່ເຊົ້ານັ້ນ 5 ອັນກໍ 10 ພຸ້ນນະ ອັນໃດນະ ເນາະ ມັນບໍ່ແດດເນາະ. ເຊົ້ານີ້ຄຶ້ມໆເດ້ ເຊົ້ານີ້ ເຊົ້ານີ້ພຸ້ນໄປ ຊ່ອຍດອງ. ໂອ້ ໄປຊ່ອຍວຽກເນາະ. ທັງງານດອງ ທັງໄປສ້າງຫຼາຍປະເພດ. ແມ່ນເດ້ ກໍຜູກແຂນ ມື້ອື່ນກໍຜູກແຂນອີກ. ງານດອງອີກ. ຕ້ອງໄດ້ໄປຊ່ອຍເພິ່ນເນາະ. ໄປຊ່ອຍ ຢູ່ຕາມບ້ານຕາມເມືອງ. ຈະໄດ້ໄປຊ່ອຍກັນເນາະ ພໍໄດ້ເປັນໝູ່ເປັນຄູ່ນະ. ບັດຖືກເຮົາກັບເພິ່ນມາຊ່ອຍເຮົາຄືກັນເນາະ. ບາງເທື່ອເຂົາໄປຊ່ອຍ ບໍ່ຊ່ອຍກໍ ແລ້ວແຕ່ເຂົາ. ດຽວນີ້ກໍອີງຕາມນະ. ແມ່ນແຫຼະ. ດີແລ້ວ ຊ່ອຍວຽກບ້ານການເມືອງ. ເຮັດບໍ່ໄດ້ຄຶດກໍ ເຂົ້າໄປຊ່ອຍເນາະ. ບໍ່ໄດ້ບໍ່ຄຶດກໍຢ່າເຂົາ. ແມ່ນເດີ ຕົວນີ້ເດີ ຊິກະເມັງເຂົານະບໍ່ໄດ້ ບໍ່ໄດ້ເດ້ຕົວນີ້ ຜິດໃຈເພິ່ນໂລດໄດ໋. ຢູ່ຕາມບ້ານຕາມເມືອງ ແລ້ວແຕ່ຜູ້ມີໃຈຢາກຊ່ອຍເນາະ. ສົມມຸດວ່າເຮົາກໍຢາກໄປກໍອີງຕາມໃຈຢາກໄປນະ. ແມ່ນແລ້ວ ບໍ່ເປັນຫຍັງ. ແຕ່ວ່າໝາກເຜັດໝາກເຂືອເພິ່ນນີ້ກະ ອີກບໍ່ດົນໜ້າຈະໄດ້ກິນໝາກແນ່ນອນ ພີ່ນ້ອງ. ແຕ່ວ່າໝາກເຂືອຂຽວ ໝາກເຜັດຂຽວນີ້ເລີ່ມແບບຊິອອກດອກແລ້ວນະ. ອອກແລ້ວ. ມັນເລີ່ມອໍໄວ ໝາກເຜັດນີ້ເນາະ ແລ້ວກະດົກພ້ອມ ພໍ່ແມ່ພີ່ນ້ອງ. ໝາກເຂືອເພິ່ນຊ້ຳຊິກິນ ແບບມັນອອກມານີ້ນະ. ອັນນີ້ຄືເຮືອນຊານບ້ານຊ່ອງເພິ່ນ ພໍ່ແມ່ພີ່ນ້ອງ ສະອາດງາມຕາ ແລ້ວກໍມີການພັດທະນາ ຄືຂຸດລັກຮົ້ວເນາະ. ຂຸດລັກຮົ້ວແບບຢ້ານມີງົວມີຄວາຍເຮົາມາກັດຫັ້ນແຫຼະເນາະ. ຄັນງົວເຮົານີ້ບໍ່ໄດ້ຫຍັງເດ້ ໂຫ ສ່ຳນີ້. ເພິ່ນກໍຊິອ້ອມໄວ້ເປັນດິນຂອງເພິ່ນເອງເລີຍ ເພິ່ນວ່າ ສະດວກສະບາຍຫຼາຍ. ອັນນີ້ກໍແລ້ວຂຸດແລ້ວ ໄປຫາລັກອີກ ລັກຮົ້ວອີກ. ໂອ້ ໄປຫາຕັດລັກຮົ້ວມາອີກເນາະ. ຄ່ອຍເຮັດໄປເທື່ອນ້ອຍເນາະ. ແມ່ນແລ້ວ ຫາມາເທື່ອລະ 2 ໂດນ 2-3 ໂດນ ຄ່ອຍແບກມາເນາະ. ຄັນມີຄືເຮົາໄດ້ລົດໄຖກັບໄດ້ຈັກເນາະ ຕັດບາດດຽວ ໂອ້ຍ ເຕັມລົດໄຖແລ້ວໃດ໋. ຂຸດນີ້ກໍຍາກເຕີບ. ດິນແຂງແລ້ວຕິດຽວນີ້. ປ້າ ເຕີມເນາະ ເຕະເຄ້ກອີ່ຫຼີ ດິນນະ ພຸ້ນ ຜູ້ຊິໄດ້ສອງສາມຫຼັກນະ ໂອ້ຍ ກໍມືກໍຢາກໂພງໝົດແລ້ວເນາະ ນີ້ອ້ອມເລີຍພຸ້ນ ຮອດບ້ານເຂົາຕາກຊົງເລີຍ ພຸ້ນເດ້ ເພິ່ນອ້ອມໄປພຸ້ນ ອ້ອມເລີຍທາງນີ້ ແຕ່ນັ້ນຍັງຍາກ ຍັງໜ້ອຍດຽວຢູ່ ພຸ້ນ ພໍແລ້ວ ຮອດພຸ້ນເລີຍເນາະ ປະມານມື້ໜຶ່ງນະ ຂຸດນະ ເພື່ອຊິຫາຫຼັກມາໄດ້ອີກເນາະ ໄດ້ຫຼັກແລ້ວ ເພື່ອຊິເອົາມາອີກ ເພື່ອຊິເອົາມາອີກ ຄັນວ່າຂຸດກໍຍັງສະບາຍຢູ່ເນາະ ຂຸດເພາະມັນຮອດເຮືອນເຮົາເລີຍເດ້ ມັນຍາກແຕ່ຕອນຍັງບໍ່ຮອດເຮືອນເຮົານັ້ນແຫຼ້ວ ໄປຈອດກັນຢູ່ໃສຫົວນີ້ ພຸ້ນບໍ່? ນີ້ເດ້ ກົກ ອັນນີ້ ຢູ່ບ້ານ ກົກມະມ່ວງນີ້ ອໍ ດຽວເລາະນີ້ ຊຳເຕົານີ້ ເລາະຊຳເຕົາມານີ້ເນາະ ນີ້ ພຸ້ນເດ້ ຮອດທີ່ເລີຍ ພຸ້ນໄດ໋ທຸກຄົນ ຫຼາຍເຕີບເດ້ ເພິ່ນວ່າພີ້ ວ່າພີ້ ໄປພຸ້ນ ເບິ່ງເດ້ ພາຍ່າງໄປເບິ່ງເດີພີ່ນ້ອງເດີ ແຕ່ວ່າຄັກຢູ່ ເພິ່ນເຮັດໂຊນເຮັດອັນນີ້ນະ ວ່າວ່າງກະເຫັນເພິ່ນເຮັດໂຊນປູກໝາກເຜັດໝາກເຂືອນີ້ກະດີໃຈນຳເພິ່ນ ພໍ່ແມ່ພີ່ນ້ອງ ໂອ້ ຂ່າ ໂອ້ ຕະໄຄເນາະ ເພິ່ນປູກ ນີ້ ເຫັນບໍ່ ເພິ່ນກະເຮັດຮົ້ວມານີ້ ນີ້ເດ້ ເພິ່ນຂຸດແລ້ວເດ້ ເຫັນບໍ່? ເພິ່ນຂຸດມານີ້ເນາະ ກະຝາກພໍ່ແມ່ພີ່ນ້ອງ FC ເດີເນາະ ທ່ານຜູ້ຊົມທຸກທ່ານ ທີ່ມາຮັບຊົມເບິ່ງນັ້ນແຫຼະ ເປັນກຳລັງໃຈໃຫ້ບ່າວວ່າງແດ່ເນາະ ພໍຊິໄດ້ຖ່າຍຄລິບໃຫ້ FC ໄດ້ເບິ່ງເລື້ອຍໆນະທຸກຄົນ ຖ້າວ່າມີຍອດວິວຫຼາຍໆ ບ່າວວ່າງກໍຈະເຮົາມາຄືວ່າຫັ້ນແຫຼະເນາະ ເພື່ອໃຫ້ມີລາຍໄດ້ ກະຢ່າຂ້າມໂຄສະນາເດີ FC ເດີ ເປັນກຳລັງໃຈໃຫ້ດ້ວຍນະຄັບ ດຽວບ່າວວ່າງລ້າງມືກ່ອນພີ່ນ້ອງເອີຍ ມືເປື້ອນເດີທຸກຄົນ ດຽວບ່າວວ່າງລ້າງມືກ່ອນ ເອົາໜຶ່ງ ນ້ຳເພິ່ນນີ້ອໍແຫ້ງຄືເກົ່າບໍ່ພີ່ນ້ອງ? ດຽວມາເບິ່ງນຳກັນເນາະ ນີ້ຊິສູບ ພີ່ນ້ອງເອີຍ ຮ້ອນແຮງອີ່ຫຼີເນາະ. ເຂົາດຽວໜຶ່ງອັນນີ້ຮະ ດຶງຂຶ້ນ ດຶງຂຶ້ນ 2 ບາດເທົ່ານັ້ນແຫຼະທຸກຄົນ ຈັກໆເລີຍ. ມັນເບຍຊື່ໆ ໄມ້ນີ້ຈົນກ້ຽງນະ. ນີ້ດິນດອນຕອນຫຍ້າເພິ່ນເຫັນບໍ່? ກໍຖືວ່າຄັກ ພໍ່ແມ່ພີ່ນ້ອງ ສະອາດງາມຕາເນາະ ສະອາດງາມຕາເລີຍ ແຕ່ວ່າມາເຫັນແລ້ວກະດີໃຈເນາະ ມາເຫັນແລ້ວກະຢາກເຫັນອີກ ເຮັດເພິ່ນເລີຍເດ້ນະ ເກັບຂີ້ເຫຍື້ອບໍ່? ໂອ້ ເກັບຂີ້ເຫຍື້ອເນາະ ເພິ່ນກະຫຼິ້ນ ໂອ້ ນ້ອຍ ພໍ່ແມ່ພີ່ນ້ອງ ໝູ່ມາຫຼິ້ນນຳກີ້ໜຶ່ງຫັ້ນ ນີ້ເດີ່ນເຮືອນເພິ່ນເດີພີ່ນ້ອງເດີ ເດີ່ນເຮືອນເພິ່ນຈະປະມານນີ້.